ຕອນນີ້ພີ່ນ້ອງເນາະ ໃນເລື່ອງຂອງທາງນ້ອງແຕນີ້ເນາະ ຍັງບໍ່ໄດ້ເຄຍກັນ ຕົກລົງກັນຄັກແນ່ເດີພີ່ນ້ອງເດີເນາະ ວ່າຊິໄດ້ກັບເມືອບ້ານ ຫຼືວ່າໃຫ້ເມຍນອນຄົນດຽວເນາະ. ຕອນນີ້ນີ້ ຜົວເນາະ ນອນຢູ່ທາງໃນຫ້ອງພີ່ນ້ອງເນາະ ບໍ່ຍອມອອກມາເນາະ ບໍ່ຍອມອອກມາຢູ່ທີ່ນຳໝູ່ຄູ່ ຫຼືວ່າທາງທີມງານເນາະ ມາເວົ້າມາວ່າ ໃນໃຈຈິງກໍຢາກໃຫ້ປຶກສາຫາລືກັນຫັ້ນແຫຼະ ຖືວ່າແນວໃດກໍຂໍໃຫ້ດີໃຫ້ເຊົາກັນເນາະ. ຕອນນີ້ກໍຍັງຄຸຍກັນຢູ່ ຍັງບໍ່ລົງໂຕເດີພີ່ນ້ອງເດີເນາະ ບໍ່ຮູ້ວ່າໃນເລື່ອງຈິດໃຈຜູ້ທາງນ້ອງບອຍ ປັດຈຸບັນນີ້ເພິ່ນຄິດແນວໃດເນາະ ເພິ່ນຜິດຖຽງກັນກັບລູກກັບເມຍ ຈັ່ງໃດກໍຂໍໃຫ້ຜິດຖຽງກັນໃຫ້ເປັນເລື່ອງນ້ອຍໆເດີ ຢ່າໃຫ້ມັນເປັນເລື່ອງໃຫຍ່ໄດ໋ ຂຶ້ນບໍ່ໄດ້ ດຶງທາງ ອັນນີ້ເພິ່ນຂຶ້ນໄດ້ເຊີຍ ຂອບໃຈເດີຍາຍ. ໂດຍ ໂດຍ ນ້ອງເອີຍ ຂໍອະນຸຍາດບັດຄຳນຳຫຼາຍໆ ເພາະວ່າທາງບໍ່ຈິດມາຕາມຫຼັງເດ້ ບໍ່ໄດ້ຮູ້ເດ້ພີ່ນ້ອງເນາະ ຄືອີຫຍັງອັນນີ້ ໂອ້ ໝໍ້ຕົ້ມ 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 ໝໍ້ກຸ້ງ ໝໍ້ແກງຫັ້ນແຫຼະພີ່ນ້ອງເອີຍ. ໃນເລື່ອງຂອງທາງຄອບຄົວນ້ອງໆເພິ່ນເອງກໍໄດ້ ແຕ່ວ່າເຮົາບໍ່ຢາກໃຫ້ມັນມີເຫດການແບບນີ້ເກີດຂຶ້ນເນາະ ເພິ່ນກຳລັງຮັກກຳລັງແພງເຮົາເນາະ ທັງສອງຜົວເມຍ ຖ້າຫາກວ່າມັນມີເຫດການແບບນີ້ເກີດຂຶ້ນ ເຮົາກໍບໍ່ຊ່າງວ່າ ຈັກໜ້ອຍເປັນຍ້ອນຜົວ ເປັນຍ້ອນເມຍ ມັນກໍມີຫຼາຍໆຄອມເມັນເນາະ ຄອມເມັນກັນເຂົ້າມາໄດ້ພີ່ນ້ອງ ກໍບໍ່ຕິບໍ່ວ່າເພິ່ນໄດ້ ຂອງເພິ່ນເບິ່ງເປັນຕາມຄວາມເປັນຈິງຫັ້ນແຫຼະ. ເພາະສະນັ້ນຈັ່ງວ່າມີຫຍັງກໍປັບປຸງໃໝ່ ບັດນີ້ກໍໄດ້ ບໍ່ໃຫ້ມີປາກສຽງກັນແບບນີ້ເນາະ ມີນະມີໄດ້ ແຕ່ວ່າຕ້ອງເບິ່ງກັນເອງເນາະ ຜົວແລະເມຍ ເບິ່ງກັນເອງ ຖ້າຫາກວ່າເນາະ ເວົ້າແລ້ວກໍຄົນລະເຊື່ອງຊົນໃຫ້ກັນຫັ້ນແຫຼະພີ່ນ້ອງເອີຍເນາະ ຕ່າງຄົນຕ່າງໃຫ້ກຽດກັນ ຜົວໃຫ້ກຽດເມຍ ເມຍໃຫ້ກຽດຜົວເນາະ ເຊື່ອງຊົນກັນໄວ້ເນາະ ຜົວເຊື່ອງຊົນເມຍ ເມຍເຊື່ອງຊົນຜົວເນາະ ໃນທີ່ສຸດກໍຮູ້ກັນແຄ່ສອງຄົນຫັ້ນແຫຼະ ບັດນີ້ຄົນພາຍນອກເຮົາກະ ມັນກະສ່ຳນັ້ນແຫຼະພີ່ນ້ອງເອີຍ. ອ້າວ ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີພີ່ນ້ອງເດີ ພົບພໍ້ກັບບ່າວຈິດຄືເກົ່າເນາະ ເມື່ອຂຶ້ນເຮືອນຂຶ້ນຊານຂອງທາງນ້ອງແຕກັບຜົວເນາະ ຕອນນີ້ພີ່ນ້ອງເນາະ ໃນເລື່ອງຂອງທາງນ້ອງແຕນີ້ເນາະ ຍັງບໍ່ໄດ້ເຄຍກັນ ຕົກລົງກັນຄັກແນ່ເດີພີ່ນ້ອງເດີເນາະ ວ່າຊິໄດ້ກັບເມືອບ້ານ ຫຼືວ່າໃຫ້ເມຍນອນຄົນດຽວເນາະ. ຕອນນີ້ນີ້ ຜົວເນາະ ນອນຢູ່ທາງໃນຫ້ອງພີ່ນ້ອງເນາະ ບໍ່ຍອມອອກມາເນາະ ບໍ່ຍອມອອກມາຢູ່ທີ່ນຳໝູ່ຄູ່ ຫຼືວ່າທາງທີມງານເນາະ ມາເວົ້າມາວ່າ ໃນໃຈຈິງກໍຢາກໃຫ້ປຶກສາຫາລືກັນຫັ້ນແຫຼະ ຖືວ່າແນວໃດກໍຂໍໃຫ້ດີໃຫ້ເຊົາກັນເນາະ. ຕອນນີ້ກໍຍັງຄຸຍກັນຢູ່ ຍັງບໍ່ລົງໂຕເດີພີ່ນ້ອງເດີເນາະ ບໍ່ຮູ້ວ່າໃນເລື່ອງຈິດໃຈຜູ້ທາງນ້ອງບອຍ ປັດຈຸບັນນີ້ເພິ່ນຄິດແນວໃດເນາະ ເພິ່ນຜິດຖຽງກັນກັບລູກກັບເມຍ ຈັ່ງໃດກໍຂໍໃຫ້ຜິດຖຽງກັນໃຫ້ເປັນເລື່ອງນ້ອຍໆເດີ ຢ່າໃຫ້ມັນເປັນເລື່ອງໃຫຍ່ໄດ໋ ຢູ່ນຳກັນຮັກແພງກັນຈົນເຖົ້າຈົນແກ່ພຸ້ນແຫຼະ ເພິ່ນອາໄສໂຕ ໂຕອາໄສເພິ່ນເນາະ ໃນເລື່ອງຂອງທາງນ້ອງແຕ ແລະກະຜົວເນາະ ແລະກະລຸງປະຕູວັນໄຊແມ່ນບໍ່? ໂດຍ ໂດຍ. ສະບາຍດີ ມື້ນີ້ ວັນນີ້ໄດ້ຮັບຂ່າວດີຫຍັງມື້ນີ້? ໄດ້ຂ່າວດີຫຍັງມື້ນີ້? ໄດ້ຂ່າວດີ ໄດ້ເຂົ້າແລ້ວ ໄດ້ເຂົ້າເນາະ ມາໃຫ້ນີ້ແຫຼະ. ຜູ້ໃຫຍ່ທາງໃດ? ຈັກກັນເດີ ບາດນີ້ກໍເດີ ບ່າວແສນ ບ່າວແສນເນາະ. ໂດຍ. ຄືຕັກໃສ່ອັນນີ້ນີ້ ຕັກແຕ່ອັນນີ້ ເພາະວ່າຊິເອົາຂຶ້ນເຮືອນຍ່າ. ໂອ້ ເພາະຊິເອົາເປັນຖົງຂຶ້ນ. ບໍ່ໄດ້ເນາະ. ໂອ້ ແມ່ນແລ້ວ ບໍ່ໄດ້ເຮັດເອົາ. ທັງຄົນທັງອັນເຂົ້າຊິມ້ວນ ລົງນຳກັນດອກຕິ. ໂດຍ. ໂອ້ ຕັກກະຊິກະແນ່ ເທື່ອລະໜ້ອຍ ເທື່ອລະໜ້ອຍຂຶ້ນເດ້. ໂອ້ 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 ໂດຍ ໂດຍ ໂດຍ. ອັນນີ້ບໍ່ ເຮືອນສອງເຖົ້າເພິ່ນນີ້ເນາະ. ໂອ້ຍ ໂດຍ ຂໍອະນຸຍາດເບິ່ງແດ່ເດີ. ໂດຍ ໂດຍ. ເບິ່ງກ່ອນພີ່ນ້ອງເດີ ໂດຍ ເນາະ. ຊິແລ້ນີ້ເກັບ ອັນນີ້ເອົາມາແຕ່ໃສຊະນີ້? ໃຊ່. ພູຜາແກ້ວນີ້. ເກັບໄປທາງນີ້. ເກັບມາທາງມານິບໃສ່ເຮືອນ. ອັນນີ້ຈະເປັນເຮືອນຄົວບໍ່ ຫຼືວ່າຈັ່ງໃດນີ້? ເຮືອນຄົວ. ເຮັດຢູ່ບໍ່ ໜຶ້ງຢູ່ບໍ່ ແກງຢູ່ບໍ່ນຳນີ້? ອັນຝົນບໍ່ຕົກກໍບໍ່ໄດ້ໜຶ້ງ. ໂອ້ ມາເຮັດຢູ່ນອກບໍ່? ໂດຍ ກໍຝົນຕົກກໍແມ່ນລິບກວ່ານີ້. ໂອ້ ອັນນີ້ທາງແມ່ຕູ້ ສະບາຍດີ. ໂອ້ຍ ໃສນອນໃສບາດນີ້? ແມ່ນນອນ ຂະນ້ອຍນອນນີ້. ນອນນີ້ບໍ່ຊະ? ຄັນຝົນຕົກກໍເຂົ້ານອນໃນ. ຝົນຕົກນອນໃນ. ຝາມັນຂາດເບິດເລີຍ. ຝາຂາດເບິດເລີຍ. ປວກກິນເບິດແລ້ວ. ໂດຍ. ຕັ້ງແຕ່ເຮັດໃໝ່ແຕ່ກີ້ພຸ້ນບໍ່? ໂດຍ ຕັ້ງແຕ່ພຸ້ນແຫຼະ. ຝົນຟ້າກໍປຽກບໍ່ນີ້? ປຽກຫັ້ນແຫຼະ ອັນຂະນ້ອຍເອົາຜ້າຂັງ. ໂອ້ ລາວເອົາຜ້າຂັງໄວ້ເນາະ ຝົນຟ້າ. ມື້ນີ້ມີຫຍັງແດ່ ມີຫຍັງແດ່ເຮົາ? ອັນ ມີ ແລ້ວກໍແປ້ງນົວ ແລ້ວກໍນ້ຳຕານ ປອງປາ. ມີແປ້ງນົວ ນ້ຳຕານ ປອງປາ. ໂດຍ ອັນນັ້ນ ປອງປານັ້ນ. ໂອ້ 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 ໃສອັນນ່າ ລູກເດ້ຊະ ລູກບໍ່ໄດ້ມີລູກບໍ່? ລູກຂະນ້ອຍບໍ່ມີຈັກຄົນໄດ໋. ບໍ່ມີຈັກຄົນບໍ່ລູກນະ? ຂະນ້ອຍບໍ່ເຄີຍໄດ້ລູກ. ບໍ່ເຄີຍໄດ້ລູກບໍ່? ໂດຍ. ຢ້ານວ່າ ສະດອກວ່າ ກໍເລີຍຄືຢູ່ສອງເຖົ້າງອມໆແງມໆ ສະດອກວ່າ. ເຖົ້າແກ່ກວ່ານີ້ແຫຼະ ຊິຫາກິນແນວໃດບາດນີ້? ເອົ້າ. ຈັກແລ້ວ ບໍ່ຮູ້ແລ້ວຍ່າເອີຍ. ບໍ່ຮູ້ແລ້ວຕິ. ໂດຍ. ຢ້ານວ່າ ສະດອກ ຢ້ານວ່າເຖົ້າແກ່ບາດນີ້ຊິຫາກິນແນວໃດວ່າຊັ້ນ. ແຕ່ວ່າໃນເລື່ອງເຂົ້ານີ້ ຄັນຜູ້ໃຫຍ່ເພິ່ນບໍ່ໃຫ້ເດ້ສາທຸ ຊິເອົາຢູ່ໃສນີ້? ກໍໄປຂໍແຫຼະ. ຂໍເອົາບໍ່ຊຸມື້ນີ້? ໂດຍ ຂໍກິນແຕ່ລະວັນ. ໂອ້ ຂໍເຂົ້າກິນ. ໂດຍ. ບໍ່ ອັນນີ້ບໍ່? ອັນນີ້ເຂົ້າຫຍັງນີ້? ເຂົ້າຂໍບໍ່ນີ້? ເຂົ້າຂໍໂຕນີ້ນະ. ຂໍຢູ່ໃສ? ຂໍຢູ່ໃສ? ບ້ານນາຊາຍ. ໄປຫາຂໍຢູ່ເຮືອນນີ້? ກົກທາງກາງບ້ານນັ້ນແຫຼະ. ຕາມເຮືອນຄົນນັ້ນແຫຼະ ບໍ່? ໂດຍ. ໄປຫາຂໍຕາມເຮືອນຄົນ. ບ້ານນີ້ແລ້ວ ຂໍຕໍ່ໆໄປເລື້ອຍໆເລີຍ. ເພິ່ນກໍໃຫ້ຢູ່ບໍ່? ກະໃຫ້ກໍໄປເລື້ອຍໆເລີຍ. ສ່ວນມາກເພິ່ນຊິໃຫ້ເປັນຖ້ວຍເລີຍບໍ່ ຫຼືວ່າຈັ່ງໃດ? ແມ່ນ ເປັນຖ້ວຍແຫຼະ. ຖ້ວຍໃຫຍ່ຖ້ວຍນ້ອຍ ອີງຕາມ ມັນກໍອີງຕາມຖ້ວຍໃຫຍ່. ຖ້ວຍນ້ອຍກໍມີ ຖ້ວຍໃຫຍ່ກໍມີ ອີງຕາມແບບເພິ່ນຊິໃຫ້ ເພິ່ນຊິທານ. ເຮືອນລະຈອກກໍໄດ້ເນາະ ເພິ່ນໃຫ້. ເຮືອນລະຈອກກໍມີ. ເຮືອນລະຈອກກໍມີ. ໂດຍ ຂະນ້ອຍແຫຼະໄປຂໍນະ ອັນ ບ່າວຈິດ. ບໍ່ ຜົວຂະນ້ອຍຫັ້ນຂໍບໍ່ເປັນ ຂະນ້ອຍຂໍເປັນຢູ່. ແມ່ນບໍ່? ໂດຍ. ເອີຍ. ຜົວຂະນ້ອຍຊິໄດ້ແຕ່ສຸກ ໄດ້ແຕ່ສຸກເມຍ ຜົວຂະນ້ອຍນະ. ໄປນຳກັນບໍ່ ຫຼືວ່າຈັ່ງໃດ? ໄປນຳດຽວຫັ້ນແຫຼະ. ໄປນຳດຽວ. ສຸກເພິ່ນເດ້. ອໍ ຄືວ່າສຸກລໍ້ນີ້. ໂດຍ. ເອົາໃສ່ລໍ້ໄປຫາຂໍເຂົ້ານີ້. ໂດຍ. ໂອ້ ເພິ່ນນັ່ງລໍ້ແລ້ວກໍໄປເລີຍ. ແມ່ນບໍ່? ຄັນວ່າຊິຍ່າງເອົາພັດ ຜູ້ກ່ຽວພັດ ບໍ່ໄດ້ເດ້ນີ້ເນາະ ແມ່ນບໍ່? ເຈັບແຂ້ງເດ້ຍ່າງ. ຄັນໄປໄກແລ້ວກໍເຈັບແຂ້ງ. ຂະນ້ອຍບັດມາກາງຄືນແລ້ວຂະນ້ອຍນອນບໍ່ໄດ້ ຂະນ້ອຍເຈັບ. ແບບມັນຂັດຫັ້ນນະ ບໍ່ແມ່ນເຈັບແທ້ດອກ ແບບມັນຂັດລະເຫງົາລະເຫງົາຫັ້ນນະ. ມັນເຈັບ ເຈັບເກິ່ງໆ ເຈັບເທື່ອໜຶ່ງ. ວ່າແລ້ວກໍຕ້ອງໄປຂໍເອົາເນາະ. ຫາກມີຢູ່ບໍ່ຄົນບໍ່ໃຫ້? ກໍມີຢູ່ ມີຢູ່ ຄົນບໍ່ໃຫ້ນະ ຫຼາຍຄົນຢູ່. ບໍ່? ເອີ. ຄັນບໍ່ໃຫ້ເດ້ຈ້າ ເຮົາຮູ້ສຶກແນວໃດຕອນນັ້ນ? ກໍບໍ່ໄດ້ຮູ້ສຶກຫຍັງ ເພິ່ນວ່າແລ້ວກໍ ເອີ. ອັນບ່າວຈິດເວົ້າງ່າຍໆໄປ ແນວໂຕຂໍໝູ່ເນາະ ໝູ່ບໍ່ພໍໃຈໃຫ້ ໝູ່ກໍບໍ່ໃຫ້ ຄັນໝູ່ພໍໃຈໃຫ້ ໝູ່ຈັ່ງໃຫ້. ອໍ ຂະໜາດກົກທາງກາງບ້ານນະ ບ່າວຈິດເອີຍ ຂ້ອຍນີ້ບໍ່ແມ່ນເວົ້າຜ່ອນຫໍໂຕເອງ ບໍ່ມີເອື້ອຍ ບໍ່ມີນ້ອງ ຫົວກຸດສະພານລອຍ ບໍ່ມີໃຜ ຜົວກໍບໍ່ມີໃຜ ທຸກຄົນລະຢູ່ນຳກັນບາດ. ສູ່ຄົນລະບໍ່ມີເນາະ. ໂອ້ ທຸກຄົນລະບໍ່ມີໃຜ. ໂອ້ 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 ດີແລ້ວ ດີແລ້ວ. ໃສ ຊິເອົາຂຶ້ນບໍ່ນີ້? ໂດຍ. ເອົາຂຶ້ນໄດ້ເບິ່ງດູ. ຍໍຂຶ້ນໄດ້ບໍ່? ໄດ້. ໂອ້ ອຶບ ໃຫ້ໜ້ອຍ ຍໍຊິບໍ່? ໄດ້ ໄດ້ ໄດ້. ຍໍຂຶ້ນໄປນີ້ລະ ຢ່າໃຫ້. ໂອ້ ຄ່ອຍເດີ ເບິ່ງເດີ ລະວັງເດີເນາະ. ແລ້ວຜູ້ຂ້າເວົ້າວ່າ ໂອ້ ໄປຂຶ້ນໝົດສອງພໍດີເລີຍ. ພໍແຮງເນາະ ພໍແຮງ ພໍແຮງ. ໂດຍ. ເບິ່ງຊະ ເບິ່ງ ເບິ່ງມາ ຊິເອົາຂຶ້ນໃຫ້ມາ. ຮະ? ຊິເອົາຂຶ້ນໃຫ້ໂຕນີ້. ໄດ້ບໍ່? ໄດ້ ມັນສ່ຳນີ້. ເບິ່ງເດີພີ່ນ້ອງເດີເນາະ ດຽວຊິເອົາຂຶ້ນໃຫ້ລາວກ່ອນ. ເອົາຂຶ້ນເທື່ອລະຖັງລາວກໍໄດ້ ເພາະວ່າ ອັນນ່າ ມັນໜັກເນາະ ມັນໜັກ ເອົາຂຶ້ນບໍ່ໄດ້ ໃຫ້ດຶງທາງ. ອັນນີ້ເພິ່ນຂຶ້ນໄດ້ເຊີຍ. ເອີ ຂອບໃຈເດີຍ່າ. ໂດຍ ໂດຍ. ເທົ່າດຽວ. ອັນນີ້ກໍຈະເປັນທາງຜູ້ຫຼັກຜູ້ໃຫຍ່ ທາງບໍ່ແສນເນາະ. ໂດຍ. ເພິ່ນເອົາມາ ເພິ່ນເອົາມາໃຫ້ພີ່ນ້ອງເອີຍ. ປຶບ ໂອ້ ຖອກເຂົ້າຄືນຄືເກົ່າ. ເອີ ເອົາເຮັດໂລດແຫຼະ ຖອກໂລດ ຖອກໂລດ ຖອກແລ້ວກໍແລ້ວ ແລ້ວກໍຄຸຍກັນ. ຈັບດູຜູ້ເປັນເມຍເນາະ. ໂດຍ. ເອີ ເອີ ເດີ ເດີ. ຮຶບ ເບິ່ງເດີ ເບິ່ງເດີ. ຈັບເຈືອໄດ້ເຫ່ຍເດ້ເນາະ ເພື່ອຊິໄດ້ເດ້ເນາະ. ເພື່ອຊິໄດ້ກໍດີ. ເອີ ເພື່ອຊິໄດ້ກໍບໍ່ແມ່ນງ່າຍເດ້ພີ່ນ້ອງເອີຍ ເພື່ອຊິໄດ້ນີ້ກໍບໍ່ທຳມະດາ. ໂອ້ ສອງຜົວເມຍ ໂດຍ. ບໍ່ມີລູກພີ່ນ້ອງເອີຍ. ໂດຍ. ສອງຜົວເມຍບໍ່ມີລູກມີເຕົ້າ ພາກັນສູ້ເນາະ ພາກັນສູ້ ສູ້ເອົາ. ເອົາ ເອົາ ນັ່ງລົມກັນເລັກໆນ້ອຍໆນີ້ແຫຼ້ວເນາະ. ເອົາ ເອີຍ. ບໍ່ໄດ້ໄປຄູ່ມື້ເນາະ ມັນເບິດແລ້ວຈັ່ງໄປແມ່ນບໍ່? ຫາຂໍເຂົ້າຂໍນ້ຳນີ້. ໂດຍ. ຄືມີກິນຄືຈັ່ງຊີ້ມັນຢູ່. ເຂົາວ່າບໍ່ມີເລີຍກໍໄປລະຍາຍ. ຫາກຈຸດຫຼັກໆແມ່ນນາຊາຍບໍ່? ແມ່ນ. ໄປຫາ ຫາແຖວນາຊາຍ. ໂດຍ. ເພິ່ນໄປຂໍຕາມມັນຊາວບ້ານເຂົາແຫຼະ. ຂໍຕາມຊາວບ້ານຊາວ ໂດຍ ນັ້ນໄປເນາະ. ໂດຍ. ເອີ ເຮັດເອົານີ້ແຫຼະເຮີ້ຍ ເຮັດໄດ້ຊະເນາະ. ກໍໃຫ້ຜູ້ໃຈ ໃຈຮ້າຍກໍບໍ່ມີ ບໍ່ມີ ບໍ່ມີ ໄປຕິ ໄປເລື້ອຍໆ. ເອີ ອັນແລ້ວຊະພີ່ນ້ອງເອີຍເນາະ ມີແຕ່ຄອຍອົດສູ້ເອົາເດີເນາະ. ໂດຍ ໂດຍ. ສອງເຖົ້າກິນກໍບໍ່ຫຼາຍຫຼອກພີ່ນ້ອງເນາະ ບໍ່ຍັບບໍ່ຍ່ອຍໄປ. ໂດຍ. ກິນໄປເລື້ອຍໆ ຫາກິນໄປວັນໆ. ໂດຍ. ຄືຊິເຫິງເຕີບຢູ່ດອກບາດນີ້ເນາະ. ຄົງໄດ້ ໂຈ້ ຄືຊິເຂົ້າ 2 ເດືອນໄປແລ້ວ. ປາກະປ໋ອງອີກຕິ. ໂດຍ. ຄັກຢູ່ດອກນີ້ເນາະ. ນ້ອຍໆ ລືມເອົາໃຫ້ ລືມເອົາໃຫ້ເບິ່ງວ່າ ປາກະປ໋ອງນີ້ກໍເບິດຫຼາຍ ອັນນ່າ ເພື່ອຊິເບິດນີ້ກໍຫຼາຍມື້ເຕີບຢູ່. ໂດຍ. ໂອ້ ກັບອອກແລ້ວໄປຫາກິນເຂົ້າກິນນ້ຳຫັ້ນແຫຼະ ທາງນັ້ນກໍໄດ້. ໂດຍ. ພຸ້ນແຫຼະ ດຽວຈັ່ງໃດກໍໄດ້ເດີເນາະ ມີແຕ່ວ່າດີໃຈນຳ. ແຕ່ວ່າຜູ້ຂ້າຂໍພາໄມ້ເຮ້ຍນຳເພິ່ນ. ຂໍພາໄມ້ເຮ້ຍ. ໂດຍ. ມັນຈັກແຜ່ນ? ພາໄມ້ເຮ້ຍ. ຮະ? ເບິດນີ້ບໍ່? ເບິດເຮືອນນີ້ແຫຼະເນາະ. ເບິດນັ້ນແຫຼະ ມັນຊິເບິດອັນນີ້ນະ ບໍ່ໄດ້ມີຄົນດີໆ ນີ້ໆໆ ຂໍໂທດ ຂໍໂທດ. ໂດຍ ໂດຍ ໂດຍ. ຕ້ອງບໍ່ເຮັດໃສ່ໃດ. ເຂົາເອີ້ນວ່າປວກກັດແລ້ວເນາະ ປົກກະຕິເພິ່ນຫັ້ນແຫຼະ. ບໍ່ແມ່ນເຮັດໃສ່ຍາໆເອີຍ. ກັບອັນສັງກະສີ ສັງກະສີຂໍສີ່ແຜ່ນ. ສັງກະສີສີ່ແຜ່ນ ມັນຮົ່ວບໍ່? ແມ່ນ. ໜ້າເຮືອນຄົວຂະນ້ອຍຮົ່ວບໍ່ໄດ້ ກຸປຸກກຸປຸງໄປແລ້ວ. ໝົດແລ້ວ. ສັງກະສີມັນຮົ່ວ. ມັນເຂົ້າໝ້ຽງ ເຂົ້າສະໜິມມັນໄດ້ຍາມ. ເບິ່ງ ຊິນັບເບິ່ງມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ເອົາ 13 14 15 16 ພຸ້ນແຫຼະເນາະ. ໂດຍ ໂດຍ ປານນັ້ນ. ປະມານນັ້ນໄປ ກັບໄມ້ເສັ້ນ ກັບໄມ້ເສັ້ນປະມານສອງສາມອັນໄປພີ່ນ້ອງເອີຍເນາະ. ແມ່ນ ໄມ້ຕອກແໜບນີ້ເອົາ. ໂດຍ. ສອງສາມມັດ. ໂຕນີ້ແຕ່ແກະຖິ້ມໝົດແລ້ວ. ເອີ ບໍ່ແມ່ນເວົ້າຊັ້ນເວົ້າຊີ້ດອກ. ງັດອອກມາກໍໝຸ່ນປຸ້ຍຢູ່ແລ້ວ. ໝຸ່ນປຸ້ຍຢູ່ແລ້ວເນາະ. ປົກກະຕິແຫຼະ ເພາະວ່າເຮົາເຮັດແຕ່ເຫິງແລ້ວເດ້ເນາະ. ແມ່ນແຫຼະ. ເຮັດແຕ່ເຫິງແລ້ວ ເຮັດແຕ່ເຫິງແລ້ວ. ມີແຕ່ດີໃຈນຳ ຈັ່ງໃດກໍຂໍໃຫ້ມີບຸນວາສະໜາ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເດີເນາະ. ມີແຕ່ເບິ່ງແຍງກັນໄປນີ້ແຫຼະເນາະ. ໂດຍ ໂດຍ. ເບິ່ງແຍງກັນໄປ ຢູ່ໃກ້ກັນ. ເປັນຈັ່ງໃດ ເຫັນຢູ່ບໍ່ ລູກຫຼານເຂົາເຈົ້າຜິດກັນມື້ນີ້ນັ້ນ? ຈັກແລ້ວ ຂະນ້ອຍບໍ່ຮູ້ນະ. ຂະນ້ອຍເຂົ້າບ້ານໄດ໋. ບໍ່ເຂົ້າບ້ານບໍ່? ເຂົ້າບ້ານກ່ອນແລ້ວຍາຍ. ຂະນ້ອຍບໍ່ຮູ້ຫຍັງອັນນີ້ ຂະນ້ອຍເຂົ້າບ້ານ. ຂະນ້ອຍເຈັບຫົວແລ້ວ ຂະນ້ອຍເຂົ້າຊວນຜົວເຂົ້າໄປສັກຢາ. ໂອ້ ໂດຍ ໂດຍ ໂດຍ. ບໍ່ຮູ້ອີ່ຫຼີຍາຍ ບໍ່ແມ່ນວ່າບໍ່ແກ້ດອກ. ນັ້ນແຫຼະ ກໍຢູ່ນຳກັນຮັກແພງກັນວ່າ. ສິ່ງທີ່ບໍ່ຮູ້ກໍວ່າບໍ່ຮູ້ເນາະ. ເອີ ນັ້ນແຫຼະ ນັ້ນແຫຼະ ມີແຕ່ວ່າດຽວຊິໄປເບິ່ງພຸ້ນແຫຼະພີ່ນ້ອງເນາະ ຫາລອບໆ ຖ່າຍລອບໆ ໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງເດີ. ໂດຍ ໂດຍ. ໂດຍ ໂດຍ. ຈັ່ງໃດກໍໄດ້ ດີໃຈນຳ ດຽວມື້ອື່ນຈັ່ງວ່າກັນອີກເທື່ອເຮົາເນາະ. ໂດຍ ໂດຍ ມາ ມາ ສະບາຍດີ ສະບາຍດີ. ກັບແລ້ວພີ່ນ້ອງເອີຍເນາະ ໝູ່ຄູ່ກໍໄດ້ກັບໄປນຳແດ່ແລ້ວ. ກະຄືວ່າຫັ້ນແຫຼະພີ່ນ້ອງເອີຍເນາະ ຕອນນີ້ກໍໄດ້ ໝູ່ຄູ່ທາງທີມງານກໍຈະເມືອນຳແດ່ແລ້ວເນາະ. ເມືອແລ້ວບໍ່? ເມືອແລ້ວ. ນີ້ເຂົ້າມາຢູ່ບໍ່? ຈັງຫວະ. ໂອ້ ໂອເຄ ໂອເຄ ດຽວອອກເມືອຕາມຫຼັງ. ໂອເຄ ເອົາ ສະບາຍດີ ສະບາຍດີ. ພີ່ນ້ອງເອີຍເນາະ ຄືຊີ້ແຫຼະ ໃນເລື່ອງຂອງທາງ ອັນນ່າ ຄອບຄົວນີ້ແຫຼະ ພີ່ນ້ອງເອີຍເນາະ ຄອບຄົວມີແຕ່ວ່າໃຫ້ເບິ່ງກັນເນາະ ໃຫ້ຮັກແພງກັນ. ຄືຕອນນີ້ທາງນ້ອງເພິ່ນເນາະ ກຳລັງເນາະ ພີ່ນ້ອງເນາະ ຄືກັບນ້ອງເພິ່ນນີ້ກຳລັງເນາະ ກຳລັງໄປຄຸງໄປເຄຍ ໄປເຄຍກັນຢູ່ເນາະ ພີ່ນ້ອງເນາະ ໃນເລື່ອງຂອງທາງຜົວແລະເມຍເນາະ. ຄືທາງເຮົາເອງກໍເອົາ ໃຫ້ນ້ອງເພິ່ນເນາະ ປຶກສາຫາລືກັນ ອັນໃດດີ ອັນໃດ ອັນນ່າວ່າກໍບອກກັນເນາະ. ເຮົາເອງກໍບໍ່ໄດ້ໃຫ້ເຂົາເຈົ້າຜິດຖຽງກັນດອກ ພີ່ນ້ອງເອີຍເນາະ ມີແຕ່ວ່າຄຸຍກັນໄດ້ກໍຄຸຍກັນໄປ. ດຽວປ່ອຍໂອກາດໃຫ້ເພິ່ນຄຸຍ ໄດ້ວ່າກັນກ່ອນ ຄັນວ່າເຢັນແລ້ວກໍໂອເຄເນາະ. ກະຊິປະມານນີ້ແຫຼະ ພີ່ນ້ອງເນາະ. ອັນນີ້ຄືຈະເປັນໃນເລື່ອງຂອງທາງບ່ອນ ອັນນ່າ ເຮັດກິນເພິ່ນ. ອັນນີ້ເປັນໝໍ້ຫຍັງອັນນີ້ ພີ່ນ້ອງເອີຍ? ຂໍອະນຸຍາດບັດຄຳນຳຫຼາຍໆ ເພາະວ່າທາງບໍ່ຈິດມາຕາມຫຼັງເດ້ ບໍ່ໄດ້ຮູ້ເດ້ ພີ່ນ້ອງເນາະ. ຄືອີຫຍັງອັນນີ້? ໂອ້ ໝໍ້ຕົ້ມ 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 ໝໍ້ກຸ້ງ ໝໍ້ແກງຫັ້ນແຫຼະ ພີ່ນ້ອງເອີຍ. ນີ້ເດ້ ລາບປູລາບປາ ໄດ້ເລື່ອງ ໄດ້ເລື່ອງເນາະ. ມີແຕ່ ນີ້ຄືປະໄວ້ໃນນີ້ນີ້ເນາະ. ຈັກໜ້ອຍເດ້ນີ້ ມີຢູ່ເດ້ນີ້. ໂອ້ຍ ນີ້ນະ ຕົ້ມປາ ຍັງມີຫຼາຍຢູ່ ລະວັງໃຫ້ດີໆ. ໜ້ອຍ ຈັກໜ້ອຍມາເຮັດເສັ້ນເດ້ນີ້ເນາະ. ມີແຕ່ໃນເລື່ອງເຄື່ອງຂອງເດີ ພີ່ນ້ອງເດີເນາະ. ເປັນຈັ່ງໃດກໍໄດ້ ກະເບິ່ງໄປນຳກັນ. ຝາກ FC ຄອມເມັນກັນເຂົ້າມາ ພີ່ນ້ອງເນາະ. ກໍຄືບໍ່ຈິດວ່າແດ່ຫັ້ນແຫຼະເນາະ ອັນໃດບໍ່ຄັກບໍ່ແນ່ກໍຫ້ວຍໜ້າເຂົ້າຫາກັນ ປຶກສາກັນ. ດຽວມັນຊິເປັນເລື່ອງມະເນີງມະເນີດໄປ ເພາະວ່າໃນເລື່ອງ ອັນນ່າ ເຄື່ອງຂອງເນາະ ຖ້າຫາກວ່າມັນເກີດເຫດການແບບນີ້ເກີດຂຶ້ນແຫຼະ ເຮົາກໍບໍ່ຊ່າງວ່າໃດ ພີ່ນ້ອງເອີຍເນາະ. ຜູ້ຫຼັກຜູ້ໃຫຍ່ເພິ່ນເຫັນເພິ່ນກໍ ໂອ້ ເນາະ ຄືບໍ່ຄັກບໍ່ແນ່ແທ້ຫັ້ນນະ ພີ່ນ້ອງເນາະ. ເພາະສະນັ້ນ ອັນນ່າ ຕ້ອງ ອັນນ່າ ຄິດໃຫ້ດີໆເນາະ ຄິດໃຫ້ດີໆ. ແມ່ນຢູ່ດອກ ພີ່ນ້ອງເອີຍ. ໃນເລື່ອງຂອງທາງ ອັນນ່າ ຄອບຄົວນ້ອງໆເພິ່ນເອງກໍໄດ້ ແຕ່ວ່າເຮົາບໍ່ຢາກໃຫ້ມັນມີເຫດການແບບນີ້ເກີດຂຶ້ນເນາະ. ເພິ່ນກຳລັງຮັກກຳລັງແພງເຮົາເນາະ ທັງສອງຜົວເມຍ. ຖ້າຫາກວ່າມັນມີເຫດການແບບນີ້ເກີດຂຶ້ນ ເຮົາກໍບໍ່ຊ່າງວ່າ ຈັກໜ້ອຍ ອັນນ່າ ເປັນຍ້ອນຜົວ ເປັນຍ້ອນເມຍ. ມັນກໍມີຫຼາຍໆຄອມເມັນເນາະ ຄອມເມັນກັນເຂົ້າມາເດ້ ພີ່ນ້ອງ. ກໍບໍ່ຕິບໍ່ວ່າເພິ່ນເດ້ ຂອງເພິ່ນເບິ່ງເປັນຕາມຄວາມເປັນຈິງຫັ້ນແຫຼະ. ເພາະສະນັ້ນຈັ່ງວ່າ ມີຫຍັງກໍປັບປຸງໃໝ່ ບັດນີ້ກໍໄດ້ ບໍ່ໃຫ້ມີປາກສຽງກັນແບບນີ້ເນາະ. ມີນະມີໄດ້ ແຕ່ວ່າຕ້ອງເບິ່ງກັນເອງເນາະ ຜົວແລະເມຍ ເບິ່ງກັນເອງ. ຖ້າຫາກວ່າເນາະ ເວົ້າແລ້ວກໍຄົນລະເຊື່ອງຊົນໃຫ້ກັນຫັ້ນແຫຼະ ພີ່ນ້ອງເອີຍເນາະ. ຕ່າງຄົນຕ່າງໃຫ້ກຽດກັນ ຜົວໃຫ້ກຽດເມຍ ເມຍໃຫ້ກຽດຜົວເນາະ. ເຊື່ອງຊົນກັນໄວ້ເນາະ ຜົວເຊື່ອງຊົນເມຍ ເມຍເຊື່ອງຊົນຜົວເນາະ. ໃນທີ່ສຸດກໍຮູ້ກັນແຄ່ສອງຄົນນັ້ນແຫຼະ. ບັດນີ້ຄົນພາຍນອກເຮົາກະ ມັນກະສ່ຳນັ້ນແຫຼະ ພີ່ນ້ອງເອີຍເນາະ. ຫັ້ນແຫຼະ ຈັ່ງວ່າມັນຈັ່ງດີ. ລາງເທື່ອລາງທີກໍຄືເຮົາເວົ້າເຮົາວ່າໄດ໋ ພີ່ນ້ອງເອີຍເນາະ. ຖ້າຫາກວ່າເວົ້າໄປເວົ້າມາລົມພາຍຸເຂົ້າ ພີ່ນ້ອງເອີຍ. ໂອ້ຍ ລົມຫົວກຸດ ພີ່ນ້ອງເອີຍເນາະ. ເພາະວ່າຢ້ຳເຕືອນໄວ້ເດີ ພີ່ນ້ອງເດີເນາະ ວ່າເຮົາບໍ່ຢາກໃຫ້ເຫດການແບບນີ້ເກີດຂຶ້ນ ຢ້ານຜູ້ຫຼັກຜູ້ໃຫຍ່ເພິ່ນເບິ່ງແຫຼະ ມັນບໍ່ງາມ ພີ່ນ້ອງເອີຍເນາະ. ບອກແບບນີ້ແຫຼະ ດຽວຢ້ານບໍ່ງາມ. ດຽວຊິເວົ້າວ່າ ເຮືອລົ້ມບັດຈອດໄດ໋ເນາະ ບອກນ້ອງໄວ້ຢູ່ ຕົວນີ້ກໍໄດ້ພີ່ນ້ອງເດີ. ກະລອງເບິ່ງດູ ລອງເບິ່ງ ຈັກໜ້ອຍກໍຊິໄດ້ອອກໄປຫາກິນເຂົ້າກິນນ້ຳ ລອງຫາເບິ່ງ ຫາເບິ່ງ. ຮະ ມີມ່ວງເນາະ. ໂອ້ ຫ້ຳເລີຍຊັ້ນເນາະ. ກິນເບິ່ງ ກິນເບິ່ງເນາະ. ກະລອງເບິ່ງພີ່ນ້ອງເອີຍເນາະ. ລອງເບິ່ງ ລອງເບິ່ງ ຢູ່ໃສ ຢູ່ໃສ. ມີຫຍັງລະເຮົາ? ໝາກມ່ວງບໍ່? ເພິ່ນວ່າມີໝາກມ່ວງ ມາພາກິນໄໝຫຳ? ມາພາກິນ ພາກິນ. ກິນນຳກັນນີ້ແຫຼະ ຈັກໝາກມ່ວງຜູ້ໃດປຸ້ນກິນເລີຍ. ອັນນີ້ ນີ້ຄືກັນ ບໍ່ເຂົ້າໄດ້ ນີ້ ນັ້ນແຫຼະພີ່ນ້ອງເອີຍເນາະ. ກະຍັງຢູ່ເຮືອນຂອງນ້ອງໆເພິ່ນຢູ່. ນ້ຳໃສ່ໂຕະ ສູນ ສູນແປດໂຕ. ໂອ້ຍ ຕົວໃດນະ? ນີ້ເດ້ 32 ນີ້ບໍ່? ນີ້ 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 ແປດໂຕ. ນັ່ງກ່ອນ ນັ່ງກ່ອນ ຄຸຍກັນໄປນັ້ນແຫຼະ ຈັ່ງວ່າ ຈັ່ງໃດກະຊິປະມານນີ້ແຫຼະພີ່ນ້ອງເອີຍ ຄ່ອຍເວົ້າຄ່ອຍວ່າກັນໄປ. ເອົາເດີ ຄຸຍກັນໃຫ້ເຂົ້າໃຈ. ອ້າຍກະຊິບໍ່ເວົ້າຫຍັງຫຼາຍໃດ໋ ອ້າຍຊິບໍ່ເວົ້າຫຍັງຫຼາຍ. ເນາະ ກະຊິແນວນັ້ນເດີພີ່ນ້ອງເດີເນາະ ກະຊິແນວນັ້ນແຫຼະ ມີແຕ່ເບິ່ງໄປ ຍັງບໍ່ສາມາດເນາະ ທີ່ຈະເຄຍບັນຫາໄດ້ ເພາະສະນັ້ນດຽວມື້ໜ້າ ມື້ໜ້າຖ້າຫາກວ່າໄດ້ເວົ້າໄດ້ວ່າໄດ້ຄຸຍກັນ ດຽວຊິບອກນ້ອງເພິ່ນເພີ່ມເຕີມ. ຕອນນີ້ຊ່ວງມັນສົດໆຮ້ອນໆນີ້ ຄືຕ້ອງໄດ້ ອັນນ່າ ໃຫ້ນ້ອງເພິ່ນຄຸຍກັນເອງເນາະ ອັນນີ້ຫັ້ນນະພີ່ນ້ອງ ໃຫ້ນ້ອງເພິ່ນຄຸຍກັນເອງ ຜົວແລະເມຍເນາະ ໃຫ້ເພິ່ນຄຸຍກັນເອງ. ເປັນຈັ່ງໃດ ຊິເມືອໄດ້ເອື້ອຍ? ເມືອແລ້ວບໍ່? ເມືອແລ້ວ ສະບາຍດີ ສະບາຍດີ. ບໍ່ໄດ້ໃສ່ ຄືວ່າສົ້ມ ສົ້ມຮ້ອນ ມີຫຍັງແດ່? ມີແຕ່ອັນນີ້ບໍ່ນີ້? ມີແຕ່ປາແດກນີ້. ນີ້ກໍກິນນະ ເບົາຄັບແຮງເຕັກ. ນີ້ນ້ຳປາກໍມີ ເກືອ ເກືອກໍມີ ແປ້ງນົວກໍມີ. ເອົາຖ້ວຍມາ ມາຊິລິ. ເຮົາຖອດໄດ້ບໍ່ໄດ້. ເອົາກິນ ຝົນຊິຕົກແລ້ວ ໂຖ້ຍ ໂຖ້ຍ. ເຈົ້າ ເອົາຈາກແລ້ວ ກິນໄດ້ໄໝມັນນະ ເອົາເລີຍ. ເອົາແປ້ງນົວໃສ່ນຳບໍ່ ຫຼືວ່າໃສ່ແຕ່ນ້ຳປານີ້? ນ້ຳປາສົດໆ ກິນແຕ່ນ້ຳປານີ້ ເອົາເລີຍ ວ່າແລ້ວໄປ ກໍສ້າງຄວາມລົດເມເນາະ. ສະພາຍບໍ່? ຫຍັງເດ້ນະເນາະ ແກ້ງ່ວງບໍ່? ແກ້ງ່ວງ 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 ງ່ວງມາແລ້ວ ສະບາຍດີເດີ ສະບາຍດີເດີເນາະ. ສະບາຍດີເດີ ພີ່ນ້ອງເນາະ. ແຕ່ບໍ່ຊິດ ບໍ່ສາລີ ບໍ່ຄຳ ພີ່ນ້ອງ. ສະບາຍດີ. ບໍ່ຕຽງເອົາມາບໍ່ມື້ນີ້ເນາະ? ບໍ່ຕຽງມາ ຕຽງມາ ເອົາລູກ ເອົາປ່ຽນ ປ່ຽນໃຫ້ ຈ່ອຍລອງເວົ້າ ບໍ່ຕຽງປ່ຽນໜ້າໄດ້ ແຕ່ຊົງເສື້ອບໍ່ປ່ຽນໄດ້. ພີ່ນ້ອງເນາະ ຊິປະມານນີ້ແຫຼະ ຈັ່ງວ່າກັນອີກເທື່ອພີ່ນ້ອງເດີ.